ຊື່ມິດລາ ໄຊຍະສານ ແລ້ວກະເອີ້ນຫຼິ້ນກະ ສ່ວນຫຼາຍເຂົາເຈົ້າກະເອີ້ນມິດລາເນາະ. ມາແຕ່ຄະນະເສດຖະສາດ ແລະ ບໍລິຫານທຸລະກິດ ພາກການຄ້າ ສາຂາການຄ້າ ແຕ່ມັນກະອັນດຽວກັບເສດຖະສາດ. ຖ້າວ່າເສດຖະສາດນີ້ ຄິດຫາການປະຢັດ ການປະຢັດສິ່ງທີ່ດີທີ່ສຸດ ກໍຄືຍົກຕົວຢ່າງວ່າ ເຈົ້າມີເງິນຢູ່ 10 ພັນ ເຈົ້າຈະເຮັດຈັ່ງໃດໃຫ້ມັນເກີດປະໂຫຍດກັບເຈົ້າສູງສຸດ? ຈະເອົາໄປຊື້ຫຍັງ? ຫິວເຂົ້າ ໄປຊື້ເຂົ້າບໍ ຫຼືໄປຊື້ອັນອື່ນໆ ເພື່ອໃຫ້ມັນເກີດກັບເຈົ້າສູງສຸດ? ອັນນີ້ມັນຈະເປັນຮຽນກ່ຽວກັບການທີ່ຊັບພະຍາກອນທີ່ມີຢູ່ໜ້ອຍ ເງິນ 10 ພັນ ເຮັດຈັ່ງໃດໃຫ້ມັນເກີດກັບເຮົາສູງສຸດ ເກີດປະໂຫຍດກັບເຮົາສູງສຸດ. ໂດຍຫຼັກໆ ມັນກໍຈະເປັນ ອັນນີ້ແມ່ນຄີເວີດ ໝາກຫົວໃຈສຳຄັນຂອງມັນ. ສຳລັບຢູ່ອັນນີ້ເນາະ ມັນກໍມີ ຄືສຳລັບຂ້າພະເຈົ້າເນາະ ມາແຕ່ມະຫາໄລແຫ່ງຊາດ ກໍມີມະຫາໄລແຫ່ງຊາດ ຫຼືວ່າວິທະຍາໄລປາກປ່າສັກ ແລ້ວກໍວິທະຍາໄລການຄ້າ. ເຊິ່ງສາຂາເສດຖະສາດ ຄືອັນນີ້ຕ້ອງທຳຄວາມເຂົ້າໃຈກ່ອນວ່າເສດຖະສາດກັບບໍລິຫານມັນຕ່າງກັນ. ຄືມັນແມ່ນຢູ່ໃນຄະນະດຽວກັນ ແຕ່ວ່າມັນເປັນສາຍຮຽນທີ່ແຕກຕ່າງກັນ. ຄືເສດຖະສາດມັນກໍຈະຮຽນກ່ຽວກັບ ໂດຍສ່ວນໃຫຍ່ເນາະ ອັນນີ້ເຮົາເວົ້າ ຄືມັນຈະຮຽນກ່ຽວກັບພວກເບື້ອງຂອງກ່ຽວກັບລັດ ພາກການວາງນະໂຍບາຍກ່ຽວກັບລັດບໍ ຫຼືວ່າການເຮັດຈັ່ງໃດໃຫ້ມັນຈະເປັນເລື່ອງຂອງມະຫາພາກ ເລື່ອງຂອງປະເທດ. ແລ້ວສິ່ງທີ່ໜ້າສົນໃຈຂອງມັນກໍຄື ປະເທດເຮົາດ້ອຍພັດທະນາ ທຸກຄົນຮູ້ ປະເທດເຮົາເປັນປະເທດທີ່ນຳເຂົ້າຫຼາຍ ທຸກຄົນຮູ້. ແລ້ວເຮັດຈັ່ງໃດ ເຮົາຈະໄປແກ້ໄຂບັນຫາໂຕນີ້ຈັ່ງໃດ? ແລ້ວມັນກໍເລີຍມາຕອບໂຈດໃນຈຸດທີ່ເພື່ອພັດທະນາປະເທດໃຫ້ມັນດີຂຶ້ນ ໂຕນີ້ໃນເບື້ອງຂອງເສດຖະກິດ ໃນພາບລວມຂອງປະເທດ. ເຮົາກໍເລີຍຄິດວ່າ ແລະ ມັນກໍຍັງມີ ສຳລັບຄະນະເສດຖະສາດເນາະ ມັນກໍມີອາຈານທີ່ມີຊື່ສຽງມາແຕ່ຫຼາຍໆ ເພິ່ນຈົບມາແຕ່ຫຼາຍປະເທດ ມາໃຫ້ຄວາມຮູ້ເຮົາໃນຈຸດນີ້ ເພື່ອມາຊ່ວຍໃຫ້ນັກສຶກສາມັນມີຄວາມຮູ້ດີຂຶ້ນ ເພື່ອມາເອົາໂຕນີ້ມາພັດທະນາໃຫ້ມັນດີຂຶ້ນ. ສຳລັບເລື່ອງຂອງເສດຖະສາດເນາະ ເຊິ່ງເສດຖະສາດມັນມີຢູ່ສີ່ສາຂາ ໂດຍຫຼັກໆກໍມີພວກກະຊວງເນາະ ຖ້າໄປໃນເບື້ອງຂອງສາຍລັດກໍຈະມີພວກກະຊວງແຜນການ ແລະ ການລົງທຶນ, ກະຊວງອຸດສາຫະກຳ ແລະ ການຄ້າ ຫຼືວ່າກະຊວງການເງິນ ເພາະມັນມີເສດຖະສາດກ່ຽວກັບການເງິນ. ແລ້ວມັນກໍຈະມີເລື່ອງຂອງ ຖ້າພາກເອກະຊົນ ມັນກໍຈະມີແຕ່ລະປະເທດ ແຕ່ລະບໍລິສັດ ມັນຕ້ອງການຜູ້ວິເຄາະເສດຖະກິດຂອງວ່າ ເຂົາເຈົ້າຄວນທີ່ຈະຜະລິດສິນຄ້າໂຕນີ້ອອກມາດີບໍ່ ເຮົາກໍຈະໄປເປັນຜູ້ວິເຄາະໃຫ້ເຂົາເຈົ້າ ຫຼືວ່າເປັນຜູ້ທີ່ເບິ່ງພາບລວມຂອງບໍລິສັດ ຫຼືວ່າເປັນທີ່ປຶກສາໃຫ້ກໍໄດ້. ແລະ ໃນເບື້ອງຂອງທະນາຄານເນາະ ທະນາຄານຈະປ່ອຍອັດຕາດອກເບ້ຍເທົ່ານີ້ ມັນຄວນທີ່ຈະນັ້ນບໍ່ ເຮົາກໍຈະສາມາດໄປເປັນຜູ້ວິເຄາະໄດ້. ສ່ວນຫຼາຍຮຽນໃນເບື້ອງຂອງເສດຖະສາດຈະເປັນຮຽນເປັນຜູ້ວິເຄາະ ຮຽນເປັນນັກວິຊາການ. ຮູ້ສຶກວ່າມັນເປັນງານທີ່ດີຫຼາຍ ເປັນດີຫຼາຍບ່ອນ ເພາະວ່າຈັ່ງໃດ ຕອນທີ່ຕົວເອງເສັງເຂົ້າເນາະ ມັນບໍ່ມີ ແລ້ວບໍ່ຮູ້ວ່າມັນດີຈັ່ງໃດ ວ່າສາຂາທີ່ເລືອກຫັ້ນນະ ມັນມີຫຍັງດີບໍ່ ມັນມີຫຍັງດີ ແລ້ວເຮົາຄວນເລືອກຕົວໃດ ແລ້ວຕົວນີ້ມັນມາຕອບໂຈດໃນເບື້ອງຂອງເດັກນ້ອຍທີ່ບໍ່ຮູ້ວ່າເຮົາມີຄວາມສາມາດນີ້ ເຮົາເກັ່ງຄະນິດສາດ ເຮົາມີອັນນີ້ ແລ້ວເຮົາຊິເລືອກຕົວໃດດີ. ມັນສາມາດມາຕອບໂຈດໃຫ້ນ້ອງໆ ລະນ້ອງສາມາດ ນອກຈາກເລື່ອງສາຍການຮຽນທີ່ນ້ອງເລືອກລະ ມັນຍັງມີເລື່ອງຂອງສາຍອາຊີບ ເບິ່ງການຮຽນລະໄປເຮັດອາຊີບຫຍັງດີ. ແລ້ວກໍຈະມີ ນອກຈາກທີ່ເຮົາແນະນຳສາຍການຮຽນ ມັນຈະມີໂອກາດໃນການສ້າງທຶນເນາະ ມັນຈະມີໃນງານ ມັນຈະມີເລື່ອງທຶນ ເລື່ອງປະສົບການຕ່າງໆ ທີ່ລຸ້ນເອື້ອຍລຸ້ນອ້າຍມາແຊ ມັນຈະເຮັດໃຫ້ນ້ອງໄດ້ເຫັນໃນພາບລວມຂອງຕົວນີ້ຫຼາຍຂຶ້ນ. ໂດຍຫຼັກໆແລ້ວຄືສິ່ງທີ່ນ້ອງຕ້ອງເຈີຫັ້ນນະ ບໍ່ບອກວ່ານ້ອງຕຽມຫຍັງເນາະ ແຕ່ບອກວ່ານ້ອງຈະເຈີຫຍັງ ກໍຄືຖ້າເລືອກຮຽນເບື້ອງນີ້ ມັນຈະໃຊ້ຄະນິດສາດຫຼາຍແດ່ ຄະນິດສາດບວກກັບຄວາມຮູ້ຮອບໂຕ ແລ້ວມັນຕ້ອງຄ່ອນຂ້າງເກັ່ງເລື່ອງຄະນິດສາດ ຄ່ອນຂ້າງໄດ້ເລື່ອງຄະນິດສາດ ແລ້ວກໍມີຄວາມຮູ້ຮອບໂຕ ມັນຈະເຮັດໃຫ້ນ້ອງສະບາຍໃນການມາຮຽນ. ຄືເຮົາບໍ່ສາມາດໄປວິເຄາະເວົ້າປາກເປົ່າໄດ້ວ່ານີ້ບໍ່ຖືກ ອັນນີ້ຖືກ ແຕ່ເຮົາຕ້ອງມີຫຼັກຖານ ມີເຄື່ອງມືມາຢັ້ງຢືນເປັນທາງວິທະຍາສາດວ່າມັນດີແທ້ຫຼືບໍ່ດີແທ້.